ເຊົ້ານີ້ລະມາລະເຫັນແຕ່ທໍ່ດຽວນີ້ ເພິ່ນເອົາລົດແມັກໂຄສອງອັນ ສອງຄັນ ຈົກຫົວຂົວນີ້ຂວ້າມທາງເນາະ ມານີ້ ອາດຈະຊິບົກໄວຢູ່ເນາະ ທ່ານຜູ້ຊົມເນາະ ອາດຈະບົກໄວຢູ່ ປາເຕັ້ນ ໂອ້ຍ ໂຕໃດກໍບໍ່ນ້ອຍເລີຍ ຄ້າຍແຂດນະ ຈັກແມ່ນປາຫຍັງເຕັ້ນນະ. ທ່ານຜູ້ຊົມເອີຍ ທາງພໍ່ບ້ານພາເລາະໄດ້ມາຮອດເຖິງຈຸດປາກນ້ຳເດີ ປາກນ້ຳ ປາກຫ້ວຍຊີມັງ ບ່ອນທີ່ວ່າຕົ້ນເຫດທີ່ວ່ານ້ຳຖ້ວມຫັ້ນລະເນາະ ໄດ້ມາເບິ່ງແລ້ວກໍນ້ຳມັນກໍຊິໂຍບລົງ ເພິ່ນທາງ ນີ້ລະ ທາງວິຊາການເພິ່ນເນາະ ຫຼືວ່າພາກລັດ ຜູ້ຫຼັກຜູ້ໃຫຍ່ເພິ່ນ ມື້ວານນີ້ເພິ່ນກໍລົງມາເນາະ ແກ້ໄຂເນາະ ເພິ່ນກໍໄດ້ເນັ້ນ ເລັ່ງລັດໃຫ້ໜ່ວຍງານທີ່ກ່ຽວຂ້ອງເນາະ ເປັນຕົ້ນວ່າຜູ້ຮັບເໝົາກໍ່ສ້າງນີ້ ຫຼືວ່າອັນໃດອັນໃດນະ ມັນໄດ້ຊ່ວຍກັນເນາະ ລະບາຍນ້ຳອອກ ລະບາຍເພິ່ນ ກໍລະບາຍເພິ່ນເປັນ ແລ້ວກໍທາງພໍ່ແມ່ປະຊາຊົນເພິ່ນກໍໄດ້ມາຕຶກສະດຸ້ງ. ໂອ້ ເຈົ້າກໍໄດ້ປາເນາະ ປາຕະ ໃສ່ເບິດເຊົ້າ ມາແຕ່ເຊົ້າພຸ້ນບະ? ໄດ້ແລ້ວ ເພິ່ນໄດ້ມາຕຶກປາເນາະ ຢູ່ປາກຫ້ວຍ ປາກຫ້ວຍຊີມັງ ປາກຫ້ວຍຊີມັງ ບ່ອນນີ້ລະບ່ອນນ້ຳຖ້ວມຫວາ? ເພິ່ນເລັ່ງລັດລະບາຍນ້ຳອອກເນາະ. ກະຊິວ່າແລ້ວລະກໍບໍ່ແມ່ນອັນນັ້ນເດີ ທ່ານຜູ້ຊົມເດີ ບໍ່ແມ່ນນ້ຳຂອງໜູນເດີ ນ້ຳຂອງບໍ່ໄດ້ໜູນ ນ້ຳຂອງມັນກໍຍັງຢູ່ຕະລຸ່ມເພິ່ນຢູ່. ບໍ່ແມ່ນຈັກປີຜ່ານມາແລ້ວ ນ້ຳຂອງໜູນຂຶ້ນມາ ລະມັນລະຍື່ງຂຶ້ນໄປບ່ອນທີ່ມັນຕ່ຳ. ອັນນີ້ລັກສະນະວ່າຝົນມັນມາກະທັນຫັນເນາະ. ບາດນີ້ບ່ອນປາກປະຕູມັນນີ້ຄືຊິແມ່ນມັນນ້ອຍຕິບໍ ຫຼືແນວໃດ? ລະມັນກໍໄຫຼບໍ່ທັນ ເຮັດໃຫ້ຖ້ວມບ້ານຖ້ວມເມືອງ ມີສອງບ້ານເດີ ຮັບຜົນກະທົບເດີ. ບ້ານປາກຊີມັງກັບບ້ານເຫຼົ່າໂພໄຊ ເພິ່ນກະຜູ້ຫຼັກຜູ້ໃຫຍ່ພາກລັດເພິ່ນເນາະ. ອັນນີ້ເດ້ຮະ ມັນໄຂປະຕູໂຕນັ້ນບໍ່ໄດ້ ມັນກໍໄດ້ລົງຮ່ອມ ທ່ານຜູ້ຊົມເລີຍ. ມັນລົງບໍ່ໄດ້ເຕັມທີ່ ມັນກໍເຮັດໃຫ້ນ້ຳນີ້ມັນຍື່ງຂຶ້ນເນາະ. ອັນນີ້ລະທາງພໍ່ແມ່ປະຊາຊົນເຫັນວ່ານັ້ນລະ ເພິ່ນກໍໄດ້ມາຕຶກສະດຸ້ງເນາະ. ໂອ້ຍ ຫຼວງຫຼາຍຄົນພຸ້ນ ເປັນແຖວຢູ່. ໄດ້ບໍ່ ໄດ້ບໍ່ ໝານບໍ່ ໝານຢູ່ບໍ່? ຄັກລະ ຄັກລະ. ມັນມີ ອັນນີ້ເດີລະເດີ ເພິ່ນກະໄດ້ເອົາທໍ່ບັກໃຫຍ່ເນາະ ຈັກທໍ່ຂະໜາດຈັກນິ້ວລະ ພໍ່ບ້ານພໍ່ເລາະເຂົາບໍ່ຮູ້ຈັກວ່າຈັກນິ້ວຈັກນິ້ວເນາະ. ເພິ່ນກໍຊິໄດ້ແມ່ນແຮງຈັກຂະໜາດໃຫຍ່ຫັ້ນລະເນາະ ດັນຈູບນ້ຳອອກ ເພາະວ່າປະຕູມັນລະເດີນະ ສົງໄສອາດຈະວ່າເປີດປະຕູບໍ່ໄດ້ເນາະ ຕາມເບິ່ງເນາະ ຢ້ານຍັງເປີດປະຕູບໍ່ໄດ້. ຖ້າເປີດປະຕູໄດ້ເດ ມັນກໍອາດຈະວ່າຊິໄວຢູ່ເນາະ ບ່ອນວ່າປະຕູປິດເປີດນີ້ນະ ເພິ່ນເຮັດປະຕູປິດເປີດ. ໄລຍະຜ່ານມາລະເພິ່ນບໍ່ທັນໄດ້ເຮັດ ເພິ່ນຫາກໍເຮັດນີ້ລະ ເຮັດແລ້ວບາດນີ້ມັນ ອັນນີ້ລະມັນເປັນບ່ອນສາຂາ ມັນບໍ່ແມ່ນຫ້ວຍແທ້ເດີ ບໍ່ແມ່ນກະໂຕຫ້ວຍ ຫ້ວຍມັນຊິຂຶ້ນໄປພຸ້ນ. ອັນນີ້ລະຄືໂຮງສີ ໂຮງສີຂອງພໍ່ແມ່ປະຊາຊົນນີ້ລະ. ເມື່ອວານນີ້ກະພໍດີນ້ຳລວດ ນ້ຳລວດອັນໜຶ່ງກະບໍ່ເຖິງຂັ້ນອັນຕະລາຍເນາະ. ອັນນີ້ລະແມ່ນສາຂາມັນ ມັນເປັນໜອງຫັ້ນນະ ເປັນໜອງເປັນບຶງ ໂຕຫ້ວຍແທ້ລະພຸ້ນ ໂອ້ ຢູ່ທາງພຸ້ນ ທ່ານຜູ້ຊົມ ທາງຫ້ວຍແທ້ລະຢູ່ພຸ້ນ. ພໍ່ບ້ານພໍ່ເລາະຍັງກຳລັງຊິຕາມໄປເບິ່ງເນາະ ເຮືອນຊານປະຊາຊົນມັນບົກລົງຂະໜາດໃດແລ້ວ. ໄປເບິ່ງພ້ອມກັນເລີຍ. ປານເລືອກເອົາເນາະແມ່ເນາະ ມີແຕ່ປາເປັນຕາແຊບທັງໝົດນະ ປາພັນໃຫຍ່. ທາງຫ້ອງປາພັນ ປາພັນ ອັນນີ້ເພິ່ນ ທ່ານຜູ້ຊົມເອີຍ ເພິ່ນກະພໍໄດ້ຢູ່ໄດ້ກິນຢູ່ເນາະ. ຄັນແມ່ນຊື້ກໍຫຼາຍເຕີບໄດ໋ນີ້ໄດ໋ ຄັນແມ່ນໄລ່ເປັນໂລກໍປະມານໂລປາຍ 2 ໂລເນາະແມ່ເນາະ. ເອົາ ນ້ຳຂຶ້ນມາກະໄດ້ກິນປາເນາະ. ປານ້ຳບົກ ປາ ມົດໄດ້ກິນປາ ນ້ຳມາກມາບັດປາໄດ້ກິນມົດ. ກິນເຂົ້າກັບໝ້ອງເລີຍ ເອົາຫຍັງມາກິນ? ປາ ອັນນີ້ກໍກິນກັບປາ. ມາແຕ່ເຊົ້າພຸ້ນແຫຼະ. ກໍຫາກັນມາສວຍ. ວານນີ້ມັນຫຼາຍໄດ້ບໍ່ ນ້ຳວານນະ? ວານນີ້ຫຼາຍບໍ່ນ້ຳ? ສ່ຳນີ້ ບໍ່? ຂຶ້ນຫຼາຍມື້ນີ້. ໄປເບິ່ງວ່າມັນສາເຫດພາໃຫ້ມັນຍື່ງຂຶ້ນນະ ມັນໄຂປະຕູປິດເປີດບໍ່ໄດ້. ໄຂບໍ່ໄດ້. ສີ່ຫ້າປະຕູນະ ຄັນໄຂໄດ້ມັນກະໄຫຼສະດວກ ແລ້ວມັນກະຊິຍື່ງຂຶ້ນພຽງເນາະ. ແຕ່ເກົ່າຄູ່ປີ ຄັນຝົນຕົກແຮງແລ້ວນ້ຳໄຫຼຫ້ວຍນີ້ ຖ້າເຮົາໄປຕຶກປາກໍໄດ້. ມັນໄຫຼມື້ໜຶ່ງມື້ສອງມາ ມັນກໍແຫ້ງ. ເຈົ້າບໍ່ທັນເຮັດ. ແມ່ນລະ ເພາະວ່າປີຜ່ານມາຂ້ອຍກໍເຄີຍໄດ້ຍິນຢູ່ ເຖິງປີໃດມາແລ້ວຖ້ວມແລ້ວ ຖ້ວມແລ້ວ ບາດນີ້ແຕ່ເຂດເພິ່ນເຮັດຈະຄອງຮ່ອງບຶງນີ້ລະບໍ່ໄດ້ຖ້ວມໃດເນາະ. ແຖວຕາແຂກໃຕ້ລົງມາເກົ້າຫຼອກເກົ້າລ້ຽວນີ້ ແຕ່ກ່ອນກໍຢູ່ຕິດແຕ່ບໍ່ຕົກ. ໃຄເຮັດ. ແຕ່ກີ້ຫັ້ນ ບາດນີ້ເພິ່ນມາເຮັດອັນຈະຄອງຈະແຄງຫຍັງເຮັດໃຫ້ແລ້ວ ມັນກໍບໍ່ໄດ້ຖ້ວມ ຫຼາຍປີແລ້ວບໍ່ໄດ້ຖ້ວມ. 8 ປີແລ້ວ 8 ປີຈຶ່ງມີແບບນີ້. 8 ປີ ເພາະວ່າຫຼານຂ້ອຍເກີດ. ແມ່ນລະ ຄືເວົ້າລະກັນ ຫຼານຂ້ອຍເກີດ. ການພັດທະນາ. ເອົາ ອັນນີ້ຄືເປັນບ້ານເຮືອນເນາະ ເປັນບ້ານເຮືອນຂອງພໍ່ແມ່ປະຊາຊົນ. ມັນຕິດດຽວເນາະ ບ້ານເຫຼົ່າໂພໄຊນີ້ກັບບ້ານປາກຊີມັງ ກະລະດັບນ້ຳກໍສ່ຳນີ້ລະ. ແລ້ວກະຕາມຖາມຂອງພໍ່ແມ່ປະຊາຊົນ ເພິ່ນຕຶກສະດຸ້ງ ເພິ່ນເວົ້າວ່າບໍ່ທັນໄດ້ຍົບເດີ ບໍ່ທັນໄດ້ຍົບ ເພາະວ່າສາເຫດມັນກໍຢູ່ຫຼັກໆ ກໍໂຕປາກປະຕູນ້ຳຫັ້ນລະເນາະ. ບ່ອນພໍ່ບ້ານພາເລາະໄປຖ່າຍໃຫ້ທ່ານຜູ້ຊົມເຫັນເມື່ອກີ້ແລ້ວນະ. ອັນນີ້ກໍຄືຟາມອັນນັ້ນເພິ່ນເບາະ ຟາມໄກ່ຟາມໝູເພິ່ນນີ້ກໍຖ້ວມນະ ເດີ ນີ້ເດີນະ. ຟາມໄກ່ຟາມໝູເພິ່ນນີ້ກໍຖ້ວມ ຫາກແຕ່ວ່າບໍ່ທັນໄດ້ເສຍຫາຍດອກເນາະ. ເປັນບ່ອນພໍ່ບ້ານພາເລາະເວົ້າລະແມ່ນຟາມໄກ່ເນາະ ຟາມໄກ່ພັນ ແຕ່ວ່າເພິ່ນກໍໄດ້ເຄື່ອນຍ້າຍມາໄວ້ຢູ່ພີ້ ໄວ້ຢູ່ບ່ອນມັນແຄມທາງເນາະ. ອັນນີ້ລະທາງຂ້າງອີກບ່ອນໜຶ່ງເດີ ທ່ານຜູ້ຊົມເດີ. ມັນເປັນຄືອັນນີ້ລະເດີນະ. ເຮືອນຊານຂອງພໍ່ແມ່ປະຊາຊົນ ຈັກມາຫຍັງພູເປື້ອຢູ່ ເພິ່ນໃສ່ມອງ ເພິ່ນໃສ່ມອງເອົາປາເນາະ ປາມັນຂຶ້ນມາກິນຂີ້ໄກ່ຂີ້ໝູເດີ. ໂອ້ ເຮືອນຫຼັງນັ້ນກໍລອດເລີຍ. ເພິ່ນກໍຂຶ້ນຢູ່ຊັ້ນເທິງ ຊັ້ນລຸ່ມມັນຢູ່ບໍ່ໄດ້ແລ້ວເນາະ ທ່ານຜູ້ຊົມເນາະ. ເອົາ ບໍ່ດົນເນາະ. ອັນນີ້ລະຄືວ່າຈຸດທີສາມເດີ ຈຸດທີສາມຂອງບ້ານເຮືອນຂອງພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບເນາະ ເນື່ອງຈາກຝົນພາຍຸ ໄມ້ຫຍັງ ໄມ້ສັກເນາະ ໄດ້ຮັບຜົນກະທົບຫຼາຍ ເພາະວ່າມັນບໍ່ແມ່ນນ້ຳໜູນ ນ້ຳໄຫຼບໍ່ທັນເນາະ ມັນຕົກມາກະທັນຫັນເລີຍເນາະ ແບບຂ້າມມື້ຂ້າມຄືນ ແລ້ວກະນ້ຳມັນໄຫຼກໍບໍ່ທັນບ່ອນລະບາຍຫັ້ນລະ. ອັນນີ້ມັນຈຸດທີສາມເດີ. ອັນນີ້ລະເປັນຈຸດທີສາມເດີ ຈຸດທີສາມຂອງຄອບຄົວຜູ້ໄດ້ຮັບຜົນກະທົບເນາະ. ຄັນຜູ້ໃດເຮັດເຮືອນຊັ້ນດຽວຫັ້ນນະເນາະ ເຮືອນລິນລາຊັ້ນດຽວຫັ້ນລະຖືວ່າຖ້ວມ ບໍ່ມີບ່ອນຢູ່ບ່ອນນອນ. ຄັນວ່າເພິ່ນເຮັດສອງຊັ້ນຄືອັນນີ້ລະ ເພິ່ນເຮັດທາງເທິງລະເປັນໄມ້ນີ້ລະ ແລ້ວເພິ່ນກໍຂຶ້ນຢູ່ເທິງພຸ້ນ. ແລ້ວຄືແມ່ເຖົ້ານະ ເພິ່ນເຮັດກິນ ເພິ່ນກໍເຮັດຢູ່ຕາລ່າງນັ້ນ ປອກໆ ເຮັດໄປທາງຄົວປາບໍ? ໂອ້ ວ່າໄດ້ຫວ່ານແຫນຳໜ້າບ້ານລະບາດນີ້ວ່າ. ປາມັນເປັນມັກຂຶ້ນມາແທ້ໃດ ມັນຂຶ້ນມາກິນຫັ້ນກິນນີ້ເດ້ເນາະ ເສດ ອັນນີ້ມັນເປັນຈຸດທີສີ່ເດີ ຈຸດທີສີ່ມີຢູ່ສາມຫຼັງ ຈຸດທີສີ່ມີຢູ່ສາມຫຼັງ ຊັ້ນລຸ່ມລະຖ້ວມ ໃຊ້ການບໍ່ໄດ້ເນາະ ເປັນອຳມະພາດເນາະ ຊັ້ນລຸ່ມໄດ້ຂຶ້ນຢູ່ຊັ້ນເທິງ ອັນນີ້ລະ ໜ້າບ້ານໜ້າເມືອງກໍເດີ ທ່ານຜູ້ຊົມເອີຍ ອັນນີ້ມັນຂຶ້ນກັບບ້ານນັ້ນເດີ ມັນກໍຕິດກັນນະເນາະ ສາມໝູ່ບ້ານນະເນາະ ອັນນີ້ບ້ານເກົ້າລ້ຽວ ແລ້ວກໍບ້ານເຫຼົ່າໂພໄຊ ແລ້ວກໍປາກຊີມັງ ມີສາມໝູ່ບ້ານເດີທ່ານຜູ້ຊົມເດີ. ອັນນີ້ມັນເປັນຈຸດທີຫ້າເດີ ຈຸດທີຫ້າກໍຄອກເປັດຄອກໄກ່ເພິ່ນກໍໄດ້ເຄື່ອນຍ້າຍອອກມາຢູ່ແຄມທາງເນາະ ແຄມຖະໜົນ ຄັນເອົາໄວ້ຢູ່ພຸ້ນກໍແຈບເດ້ລະ ລະດັບນ້ຳນ້ອຍຫຼາຍກໍສ່ຳນີ້ລະທ່ານຜູ້ຊົມເອີຍ. ຖືວ່າເຄື່ອງຂອງເພິ່ນນີ້ກໍ ເຄື່ອງຂອງທີ່ວ່າອັນໃຊ້ຈຳເປັນເນາະ ເປັນຕົ້ນວ່າຕູ້ແຊ່ບໍ ຫຼືວ່າຕູ້ເຢັນ ເຄື່ອງໄຟຟ້າ ເຄື່ອງໄຟຟ້າ ຖືວ່າແຈບ ອັນນີ້ກໍຖືວ່າເສຍຫາຍພໍສົມຄວນຢູ່ເນາະ ມັນເປັນວົງກວ້າງເດີ ມັນກວມເອົາສາມໝູ່ບ້ານເນາະ ບ້ານປາກຊີມັງແດ່ ບ້ານເຫຼົ່າໂພໄຊ ແລ້ວກໍບ້ານລະ ກໍຢ່າງບ້ານເກົ້າລ້ຽວບໍ ຄືວ່າ ນີ້ລະດັບນ້ຳຢູ່ ອັນນີ້ລະມັນເປັນໂຮງຮຽນເດີ ໂຮງຮຽນຄືຊິແມ່ນໂຮງຮຽນປະຖົມຫັ້ນລະເນາະ ໂຮງຮຽນປະຖົມນີ້ກໍຖ້ວມ ແຈບແລ້ວ ແຈບແລ້ວ ຢູ່ກະໂຕໃນນີ້ອາດຈະປະມານພຽງຫົວເຂົ່າເນາະ ປະມານ 50 ເຊັນເນາະ 50 ເຊັນຫາ 60 ເຊັນ ນີ້ລະ ໂຮງຮຽນນີ້ມັນກໍມີຫຼາຍຫ້ອງເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ມີຢູ່ແປດຫ້ອງເນາະ ຄືຊິແມ່ນໂຮງຮຽນປະຖົມ ກະໄຄຢູ່ເນາະ ໄຄແນວໃດວ່າ ຊ່ວງນີ້ເພິ່ນກະໄດ້ປິດການຮຽນການສອນແລ້ວ ຖ້າວ່າຍັງຊ່ວງຢູ່ ກຳລັງເປີດຮຽນຢູ່ລະ ໂອ້ ກະຮັບຜົນກະທົບມາແລ້ວເນາະ ຮັບຜົນກະທົບ. ອັນນີ້ລະເປັນຈຸດທີຫົກເດີ ຈຸດທີຫົກຂອງບ້ານ ອັນນີ້ລະເກົ້າລ້ຽວນີ້ລະເນາະ ກາຍວັດມາໜ້ອຍໜຶ່ງ ໂຕນີ້ ໂອ້ຍ ເລິກຂະໜາດເລີຍໂຕນີ້ຮະ ເປັນອຳມະພາດເລີຍ ຖືວ່າໃຊ້ການບໍ່ໄດ້ ຈັກຊິໄປນອນຢູ່ໃສເດ້ເນາະ ໂອ້ ສອງສາມຫຼັງອັນນັ້ນໝົດເລີຍ. ທ່ານຜູ້ຊົມເອີຍ ມັນບໍ່ແມ່ນວ່າຜົນກະທົບມີ ອັນນີ້ມັນເປັນຈຸດທີເຈັດເດີ ຈຸດທີເຈັດນີ້ຄືຊິແມ່ນເປັນບ່ອນເປົ່າວ່າງເນາະ ບໍ່ ຫຼືວ່າທົ່ງໄຮ່ທົ່ງນາຂອງພໍ່ແມ່ປະຊາຊົນລະ ມັນກໍຍັງນອນຢູ່ນຳບ້ານເຫຼົ່າໂພໄຊຢູ່ເນາະ ຍັງນອນຢູ່ນຳບ້ານເຫຼົ່າໂພໄຊ ທາງຂວາຫ້ວຍຊີມັງລະ ເພາະບ້ານພະເລາະບໍ່ທັນໄດ້ໄປ ຍັງບໍ່ໄດ້ໄປຮອດ ຍັງເລາະແຕ່ປາກປະຕູນ້ຳຫັ້ນມາຫາບ້ານເກົ້າລ້ຽວ ແລ້ວກໍມາໃສ່ບ້ານເຫຼົ່າໂພໄຊນີ້ເນາະ ຖືລະດັບນ້ຳສ່ຳນີ້ລະ ໂອ້ ອັນນີ້ລະຈຸດເດີ ຈຸດຂົວປາກຊີມັງ ຂົວສະພານນັ້ນລະເນາະ ສະພານຫ້ວຍບ້ານນະ ຊີມັງເນາະ ບ້ານຊີມັງ ອັນນີ້ລະທາງໃຕ້ຂົວ ນ້ຳຫ້ວຍໂຕນີ້ລະ ອັນນີ້ລະກໍໂຕຫ້ວຍເນາະ ຫ້ວຍຊີມັງ ຫ້ວຍຊີມັງຫັ້ນ ມັນລະຊິໄຫຼບ່າເຂົ້າໄປຖ້ວມ ວ່າມັນຕ່ຳ ເຮືອນພໍ່ແມ່ປະຊາຊົນແຖວນັ້ນຖ້ວມໝົດ. ໂອ້ ບໍລິເວນກວ້າງ ທ່ານຜູ້ຊົມເອີຍ ກວ້າງຂວາງ ກວ້າງຂວາງພີ້ ທາງພີ້ກໍພີ້ ອັນນີ້ລະກໍໂຕບ້ານປາກຊີມັງເດີ ມາຮອດແລ້ວ ມາຮອດແລ້ວ ຮອດບ້ານທີສາມແລ້ວເນາະ. ການເກັບພາບເນາະ ການເກັບພາບບັນຍາກາດທັງໝົດທັງມວນເນາະ ມາຖ່າຍທຳໃຫ້ທ່ານຜູ້ຊົມຮູ້ເຫັນເນາະ ຕັ້ງແຕ່ພຸ້ນລະ ແຕ່ປາກຫ້ວຍຊີມັງຕົກໃສ່ນ້ຳຂອງເນາະ ບ່ອນຈຸດພາໃຫ້ນ້ຳນີ້ຖ້ວມເນາະ ກໍຮູ້ເຫັນແລ້ວ ແລ້ວກໍລ່ອງມາໃສ່ບ້ານເກົ້າລ້ຽວ ແລ້ວກໍມາໃສ່ບ້ານເຫຼົ່າໂພໄຊ ມາໃສ່ບ້ານປາກຊີມັງ ພຸ້ນລະ ພຸ້ນ ບໍລິເວນກວ້າງມັນພຸ້ນ ມັນກວມລວມເອົາເປັນເທົ່າໃດກິໂລແມັດພຸ້ນໃດ໋ ທ່ານຜູ້ຊົມເອີຍ. ເສຍຫາຍຫຼາຍຫັ້ນແຫຼະ ໝູໝາເປັດໄກ່ ເຮືອນຊານພໍ່ແມ່ປະຊາຊົນ. ເອົາ ການເກັບພາບບັນຍາກາດທັງໝົດທັງມວນກໍຊິພໍປານປະມານນັ້ນລະເນາະ. ຈາກນີ້ໄປ ຂໍອະນຸຍາດນຳບັນດາທ່ານເນາະ ຫຼືວ່າ FC ຜູ້ຢູ່ພາຍໃນ ຫຼືຕ່າງປະເທດເນາະ ຖ້າວ່າຮູ້ເຫັນ ເປັນໄງ ຂົວນີ້ແລ້ວຊິຫັກນະ ຍ້ອນອີກຍຶກຢູ່ນີ້. ຂົວງອຢູ່ ງອຢູ່ ຂົວຍ້ອນອີກຍຶກຢູ່ນີ້ ທ່ານຜູ້ຊົມເອີຍ. ຖ້າວ່າຮູ້ເຫັນ ທາງຄລິບ ທາງລາຍເນາະ ຫຼືວ່າທາງຊ່ອງຂອງພໍ່ບ້ານພາເລາະ ໃຜຢາກຮູ້ຢາກເຫັນລະໃຫ້ຂຽນເປັນພາສາໄທເດີ. ຂຽນພາສາໄທວ່າ ພໍ່ບ້ານພາເລາະ 2 ມັນຈະເດ້ງຂຶ້ນມາຢູ່ນຳຮູບເພຈນັ້ນລະ ມັນມີສີເຫຼືອງ ສີເຫຼືອງເດີ. ລະ ກະລຸນາເນາະ ກົດໄລ ກົດແຊ ກົດກະດິ່ງຕິດຕາມໃຫ້ພໍ່ບ້ານພາເລາະເນາະ ເປັນກຳລັງໃຈ. ຄຳວ່າສະບາຍດີ ສະຫວັດດີ.